ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງຄັ້ງທີ 6. ພິທີຈັດຂຶ້ນໃນວັນທີ 30 ພຶດສະພາ 2025 ທີ່ສູນຝຶກອົບຮົມກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມຂອງທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ, ມີພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ຕຳຫຼວດ, ພົນຕີ ສົມວັນ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະພັກກະຊວງ ພ້ອມດ້ວຍພະນັກງານຫຼັກແຫຼ່ງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກ່າວວ່າ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ່ໝູນວຽນມາອີກວາລະໜຶ່ງ, ກະຊວງປ້ອງກັນຄວາມສະຫງົບໄດ້ສ້າງຂະບວນການປູກຕົ້ນໄມ້ຢ່າງເປັນທາງການ ເພື່ອເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ ແລະ ອຸດົມສົມບູນ, ຂຽວງາມ, ສາມາດນຳໃຊ້ໄດ້ຍາວນານ. ເປັນການເພີ່ມເນື້ອທີ່ປົກຫຸ້ມຂອງປ່າໄມ້ໃຫ້ກວມຫຼາຍກວ່າ 70 ສ່ວນຮ້ອຍ ຕາມຄາດໝາຍທີ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ. ເວົ້າສະເພາະແມ່ນເພີ່ມເນື້ອທີ່ປົກຫຸ້ມສີຂຽວກວມອັດຕາໃຫ້ສູງຂຶ້ນ, ສ້າງລະບົບນິເວດ ແລະ ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ຂຽວສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທຳມະຊາດ. ພ້ອມນັ້ນກໍເປັນການປູກຈິດສຳນຶກໃຫ້ນາຍ ແລະ ພົນຕຳຫຼວດ ກໍຄືສັງຄົມເຫັນໄດ້ຄວາມໝາຍຄວາມສຳຄັນ ແລະ ພ້ອມກັນທະນຸຖະໜອມສິ່ງແວດລ້ອມໃຫ້ມີຄວາມສວຍສົດງົດງາມ, ຮັກສາໄດ້ລະບົບນິເວດວິທະຍາໃຫ້ມີຄວາມສົມດຸນ, ໂດຍເນັ້ນໃສ່ການຢູ່ຮ່ວມກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ການສ້າງຂະບວນການປູກຕົ້ນໄມ້ຄັ້ງນີ້ ນອກຈາກເປັນການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີແລ້ວ, ຍັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງຄັ້ງທີ 6 ເຊິ່ງຈະໄດ້ຈັດຂຶ້ນໃນມໍ່ໆນີ້. ນອກຈາກນີ້, ການສ້າງຂະບວນການປູກຕົ້ນໄມ້ດັ່ງກ່າວ ເປັນການຈັດກິດຈະກຳປົກກະຕິຂອງຊາດລາວເຮົາ, ເວົ້າສະເພາະກໍແມ່ນກະຊວງປ້ອງກັນຄວາມສະຫງົບ ໄດ້ຈັດຕັ້ງປະຕິບັດຜ່ານມາໃນທຸກໆປີ. 2 ປີຜ່ານມາແມ່ນໄດ້ປູກຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີທັງຕົ້ນໄມ້ອຸດສາຫະກຳ ແລະ ໄມ້ໃຫ້ໝາກ. ສະເພາະປີນີ້ກໍເຊັ່ນດຽວກັນ, ມີທັງຕົ້ນໄມ້ອຸດສາຫະກຳ ແລະ ຕົ້ນໄມ້ກິນໝາກ. ພາຍຫຼັງສຳເລັດກິດຈະກຳປູກຕົ້ນໄມ້ແລ້ວ, ທ່ານນາງ ປານີ ຢາທໍຕູ້ ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ກໍໄດ້ໄປຢ້ຽມຊົມຫ້ອງຮຽນ, ຫ້ອງການ, ຫ້ອງປະຊຸມຂອງສູນຕ້ອນຮັບ ແລະ ຝຶກອົບຮົມວິຊາສະເພາະ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບຕື່ມອີກ. ແລະ ໃນວັນດຽວກັນ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກໍໄດ້ຈັດພິທີປູກຕົ້ນໄມ້ເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ທີ່ສູນຮັບຕ້ອນ ແລະ ຝຶກອົບຮົມວິຊາສະເພາະ ຫ້ອງການກົມໃຫຍ່ການເມືອງກະຊວງ ໂດຍການເຂົ້າຮ່ວມຂອງພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະພັກກົມ, ຄະນະພັກ, ຄະນະກົມກອງອ້ອມຂ້າງ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງກົມເຂົ້າຮ່ວມ.